ມື້ນີ້ມາພໍ້ກັບຊ່ອງບ່າວເບີຂຶ້ນ ຖ້າອ້າຍແກ້ວໄປຊື້ໃໝ່. ຂາດໃຈຄືກັນຕົວນີ້ ພີ່ນ້ອງເພິ່ນກໍຂາດໃຈຄືກັນນີ້ ໄມ້ກໍຍັງບໍ່ທັນໄດ້ຊື້ ແລ້ວກໍຕົວະໄປບໍ່ ແມ່ນໃຜຊິຕົວະ ແຕ່ກະແຜ່ນຊາວຫັ້ນບໍ່ໄດ້ມີດອກ ໄມ້ແຜ່ນຊາວ. ກ້ອງເຮົາແຈ້ງບໍ່ ບໍ່ພອນ? ຊ້ຳກ້ອງອັນນັ້ນເນາະ ຊ້ຳກ້ອງອັນນ່າ ໄອໂຟນ 17 ເນາະ. ບໍ່ແຈ້ງ ບ້າ ວ່າບໍ່ແຈ້ງ ເພາະວ່າເລັ່ງແສງຊື່ໆ ເອີນະ. ມັນສະຫວ່າງຊື່ໆເດ້ນ້ອງເບີ ຄວາມແຈ້ງ ຄວາມຄົມຊັດ ເຂົາເບິ່ງຄວາມລະອຽດ ເຂົາບໍ່ໄດ້ເບິ່ງວ່າສະຫວ່າງໃນໜ້າຈໍທີ່ຈະແຈ້ງ. ໄປພີ່ນ້ອງ ມື້ນີ້ພາອ້າຍແກ້ວໄປຊື້ໄມ້ ທາງບ່າວພອນກໍໄຄແນ່ຂີ່ລົດພຸ້ນ ໝູ່ຜູ້ຍ່າງນີ້ຕິ. ເບິ່ງພີ່ນ້ອງ ມັນຮ້ອນ ຊາວບ້ານກໍໄປນັ່ງຢູ່ຮົ່ມໂພ ມັນຮ້ອນ. ໂອ້ ທາງເອື້ອຍເອງເນາະ. ໄປ ອ້າຍແກ້ວ ໄປເບິ່ງ ເລືອກເອົາເລີຍ ມັກໂຕໃດ ໄມ້ເສັ້ນໄມ້ແປ້ນ ເຕັມອາຍະເລີຍພີ່ນ້ອງ ຊຸມໃຫ້ເບິ່ງກ່ອນພຸ້ນ. ໂອ້ ທາງພີ້ເນາະ ຊຸມເບິ່ງທາງພີ້. ໂອ້ ໄມ້ລອຍຢູ່ພີ່ນ້ອງ. ມາລະແມ່ ເອົາແລ້ວ ບ່າວພອນ. ເລປໍອິດໄດ໋. ເສຍໂຕມາແລ້ວນະ ແຜ່ນລະແສນໄດ້ ອັນເຈີ ເຈີໜ້ອຍ ເຈີຕຸດອກ ເຈີມາເລີຍ ຈິມາຕຸ 20 ແຜ່ນລະແສນ 20 ຈິມາຕຸ 20 ເນາະ ໄປ 20 ແຜ່ນ ບໍ່ແມ່ນວ່າ 20 ພັນ ພີ່ນ້ອງ. ແຜ່ນແປງ ເອົາເລື່ອງເສັ້ນໜ້ອຍ 20 ໂຕ ໄປຍັງຢ່າປາຍຂາຍໄປຈິ 30 ຢ່າປາຍຂາຍ 30 ແຜ່ນ 30 ແຜ່ນ. ຜູ້ເວົ້າກໍບໍ່ສັດຂ້ອງ ອັນຜູ້ຟັງກໍບໍ່ສັດຂ້ອງມື້ນີ້ ເອົ້າ ຜູ້ນີ້ເພາະວ່າແປ້ນລະ 20 ທາງນີ້ວ່າ 30 ແຜ່ນ ບໍ່ແມ່ນ 30 ພັນ ແຜ່ນກັບໄມ້ເສັ້ນ ຊິຂາຍ 30 ວ່າ ໄມ້ເສັ້ນລະຊິຂາຍ 20 ແຜ່ນ 20 ແຜ່ນໜຶ່ງຫັ້ນແສນໜຶ່ງ ລະຊື້ ລະຊິຂາຍເທົ່າທຶນ ກໍຊິຂາຍ 30 ແຜ່ນ. ສະຫຼຸບແລ້ວເປັນທາງລາຄາຜິດ. ເອີ ໂອ້ຍ ຍາຍວັນ ເຂົ້າໃຈ. ປັນໄດ້ບາດນີ້ ຢ້ານໝູ່ເຈົ້າແລະ ສຽງຟ້າດັງຄຶມໆຢູ່. ແງັດປິດແລ້ວ. ໂອ້ ພັນເຂົ້າໃຈຜິດ. ອັນ ເພິ່ນເວົ້າ ອັນນີ້ໂຕເທົ່າໃດນະ? ເຂົາຊິຂາຍ 30 ແຜ່ນ ໂຕລະແສນ. ໂອ້ ບາດນີ້ທາງນີ້ວ່າໂຕລະ 30 ພັນ. ໄມ້ແປ້ນຜ້າເນາະ. ແປ້ນແອ້ມ. ແມ່ນ. ແປ້ນແອ້ມນີ້ກໍແຜ່ນລະແສນບໍ່? ເອີ ເຂົາສົ່ງໃຫ້ເຂົາ ເຂົາຊື້ນຳເຂົາຄືກັນ. ໂອ້ ອັນນີ້ເດ້ຊະ ໂຕເທົ່າໃດເສັ້ນ? ໂຕນັ້ນກໍຄືກັນ. ໂຕເທົ່າໃດນະ? ໄມ້ຍ່າງໝົດແຜ່ນ ໂຕລະແສນຄືກັນ. ໂຕລະແສນບໍ່ໄມ້ນີ້? ໂອ້ ຂ້ອຍເອົາກໍສ່ຳນັ້ນ ຂ້ອຍກໍໄດ້. ແມ່ນຄວາມລາວ ລາວຊື້ໂຕລະແສນ ພີ່ນ້ອງເອີຍ ໄມ້ຍ່າງໝົດ. ເອີ ໄມ້ຍ່າງ. ໄມ້ຍູງສູງກວ່າໄມ້ຍ່າງອີກວ່າກໍໄດ້. ເຂົາເຂົ້າໃຈກັນຜິດກັນເອງ. ລາວບໍ່ເຂົ້າໃຈ. ລາວບໍ່ເຂົ້າໃຈ. ເມຍລາວ. ໂອ້ ເມຍບໍ່ເຂົ້າໃຈ. ເຮືອນກໍຍັງບໍ່ຖືກເຮືອນນີ້ລາວບອກກັນ. ບໍ່ ໄປບອກແມ່ນາງອ່ອນ ບອກວ່າເຮືອນຫັ້ນເດີ ບ່ອນມາເຈົ້າຈອດ. ປ້າ ໝາກມ່ວງພີ່ນ້ອງ. ໄປຫັ້ນ ບອກໃນນີ້ຫັ້ນ. ແມ່ນບໍ່ ເຂົາບໍ່ໃຫ້ເດັດເຕ ໝາກມ່ວງອັນນີ້ ບໍ່ໃຫ້ເດັດກໍກິນຄາຕົ້ນກໍໄດ້ແລ້ວວະ. ກ້ອຍແຈ່ວມາ ນັ່ງກິນຄາຕົ້ນ. ແມ່ນ. ໄດ້ໄປປິດເອົາໝາກມ່ວງມັນຫັ້ນ ພຸ້ນ ພຸ້ນ ທາງຫົວນະ. ໂອ້ ທາງຜູ້ສາວໃຈດີພຸ້ນ ພີ່ນ້ອງ. ຫັ້ນໄປປິດໃຫ້ທາງອ້າຍທາງພຸ້ນ. ພວກເຈົ້າບໍ່? ເອີ ເຈົ້າໄປຫາ. ໂອ້ ບໍ່ຖ່າຍດອກນາ ຂຽວລະມາຫະ. ໝາກມ່ວງປູກເອງເນາະ. ເອີ ປູກເອງ. ໄປເອົາ ໄປເອົາທາງນັ້ນ ແຈໂຕນັ້ນມັນກິນງົວກິນຊື່ໆ ທາງນອກຫະ. ປ້າ ໄປ ບໍ່ພອນ ໄປເບິ່ງໄປ. ໄປເອົາ ໄປ. ມັນເປັນແນວໃດ? ຂໍອະນຸຍາດຖາມ. ເອີ ຫຍໍ້ໄມ້ໆໜຶ່ງພີ່ນ້ອງ. ເຕ້ ເຫັນບໍ່ພີ່ນ້ອງ ໝາກມ່ວງເພິ່ນດົກຂະໜາດ. ໄປປິດໄປ ໄປຊິປົບກ້ອງແຫຼະ. ຫຍໍ້ໃໝ່ໆໜຶ່ງພີ່ນ້ອງ ແຕ່ກະຖົມແຫຼະ. ໃຫຍ່ເນາະເຮືອນເຂົາ ເຮືອນສາມຫ້ອງພີ່ນ້ອງ. ທາງເມຍອ້າຍແກ້ວຟັງຜິດວ່າແນວໃດ ວ່າອັນນ່າ ໝູ່ວ່າຢາກຂາຍ 20 ອັນນ່າ ແປ້ນລະ 30. ເຊັນກັບອັນແອ້ມເນາະ ພະ ແປ້ນພະ ພີ່ນ້ອງເອີຍ ໂຕນີ້ເນາະ. ຖ້າແປ້ນປູນີ້ຫຼາຍເທົ່າໃດລາຄາແປ້ນປູ? ອັນດຽວກັນເຫລອ? ລາຄາດຽວກັນບໍ່ແປ້ນປູນີ້? ລາຄາດຽວກັນບໍ່? ຊື້ແສນສິບ. ອໍ ແປ້ນປູ ແສນສິບ. ຊື້ໃຫ້ເຮົາແລ້ວບໍ່ລະ? ເຂົ້າໃຈຜິດຕິ. ນີ້ແປ້ນປູບໍ່ພອນ? ແປ້ນປູແຕ່ກໍງາມຢູ່ເດ້. ຍັງ. ພັງມັນຂີດຫູໜ້ອຍໜຶ່ງ ອັນນັ້ນແຫຼະບໍ່ເຂົ້າໃຈ. ຄລິບນີ້ກະເປັນການເຂົ້າໃຈຜິດກັນພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳ FC ເນາະ ເພິ່ນເວົ້າຜິດ ຍາຍວັນເພິ່ນເນາະ ເຂົ້າໃຈຜິດ ເຂົ້າໃຈຄົນລະເລື່ອງກັນ. ໂອ້ ໄດ້ແລ້ວແກ້ວໃໝ່ນີ້ ແກເອົາລະມື້. ອ່ະ ໂອເຄ ຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ເປັນການເຂົ້າໃຈຜິດກັນພີ່ນ້ອງເອີຍ ເຮົາວ່າຊິໄດ້ ໃຫ້ແກເອົາເລີຍຕິ ບໍ່ຕ້ອງຊື້ບໍ່? ເນາະ ຈົບຄລິບແຕ່ພຽງເທົ່ານີ້ກ່ອນເນາະ ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍ ທາງ FC ຈາກຝັ່ງໄທ ຫຼືວ່າຝັ່ງລາວ. ໄປສອບຖາມໃໝ່.